ບເຮືອນ ກັບເຮືອນທຸກຄົນ. ຕອນນີ້ເຮົາຢູ່ທີ່ບ້ານນາຊາວ. ນີ້ຄືພາບຂອງແຂວງອຸດົມໄຊ. ນີ້ຄືພາບແຂວງອຸດົມໄຊນະທຸກຄົນ. ທີ່ເຫັນຫັ້ນແມ່ນເສັ້ນທາງລົດໄຟໄປຢູ່ກາງນາ ຈະມີທາງແວ່ນະ. ເຫັນແລ້ວເນາະ ໄປ. ອໍ ລົດບັກໃຫຍ່ໆ ທຸກຄົນ. ເບິ່ງແມ່ ເບິ່ງແມ່. ໂຄດໃຫຍ່ນະ. ທາງກະບໍ່ຄ່ອຍສະບາຍປານໃດນະ ເພາະວ່າຕົວນີ້ແມ່ນທາງນອກເມືອງ ບໍ່ແມ່ນທາງໃນເມືອງ. ຕົວນີ້ແມ່ນທາງນອກເມືອງ ທາງອ້ອມເມືອງ. ເຂົາເຮັດໄດ້ 3 ປີແລ້ວ ແຕ່ວ່າມັນເພ. ແນ່ ເຂົາກຳລັງສ້າງອະໄລ ອັນນ່າ ແນວ ສ້າງບ່ອນສ້ອມແປງລົດ. ນີ້ຄືສະພາບລົດຈົກ ລົດຈົກກຳລັງ ຕອນນີ້ເຮົາໄປເຕີມນ້ຳມັນ ເຕີມນ້ຳມັນໃຫ້ພໍແລ້ວກັບບ້ານ. ພໍດີເມື່ອກີ້ເຕີມແລ້ວມັນ ຕອນນີ້ຂີ່ໄປຫຼິ້ນແລ້ວມັນໝົດ ໄປເຕີມອີກ. ໄປປ້ຳນ້ຳມັນ ເຕີມນ້ຳມັນ. ຮອດປ້ຳນັ້ນກໍເຕີມນ້ຳມັນ. ເຕີມເສັດ. ສອງຕົງນີ້ເຂົ້າເທົ່າໃດນະ? ເຕັມເລີຍເນາະ. ເອີ ເຕັມ 20. ເອົາ 25,000 ໄດ້ເຕັມອັນນີ້ເນາະ. ພໍດີ ພໍລະ ພໍລະ. ເຂົ້າເທົ່າໃດ? ຈ່າຍເງິນກ່ອນ. ຕອນນີ້ເຮົາເຕີມນ້ຳມັນແລ້ວ ຈ່າຍເງິນເປັນທີ່ຮຽບຮ້ອຍແລ້ວທຸກຄົນ. ນີ້ຄືທາງກັບບ້ານນ້ຳແຮງ ກັບໄປທາງອ່າງນ້ຳພີນ. ຄືຕອນນີ້ມັນຮ້ອນມາກນະທຸກຄົນ ໄປຊື້ກິນນ້ຳເຢັນໆ. ອັນໜຶ່ງເທົ່າໃດ? 2000 2000.